ມື້ນີ້ຈະມາບອກວິທີການສ້າງແຟນເພຈຢູ່ປະເທດລາວເຮົາເນາະ. ກ່ອນອື່ນໃຫ້ເຂົ້າໄປທີ່ເຟສບຸກ ໜ້າແລກ ແລ້ວເຮົາກໍເຂົ້າຈຸດສາມຂີດຕົວນີ້ ແລ້ວເຮົາເຂົ້າແຟນເພຈ ເຮົາກໍເຂົ້າສ້າງເພຈ ແລ້ວກໍເລີ່ມກັນ ຊື່ເພຈ ເຮົາກໍໃສ່ຊື່ຫຍັງກໍໄດ້ເນາະ ຕາມໃຈທີ່ເຮົາມັກເນາະ. ໃຫ້ໃສ່ວ່າ ຍົກຕົວຢ່າງ ໃຫ້ໃສ່ວ່າ ຍົກຕົວຢ່າງເນາະ ຕົວນີ້ ເຮົາກໍເຂົ້າ ເຮົາກໍເລືອກໝວດໝູ່ ເຮົາຈະ ນັກດົນຕີ ຫຼືວ່າວົງດົນຕີ. ຖ້າສົມມຸດເຮົາເປັນນັກດົນຕີ ເຮົາກໍໃສ່ນັກດົນຕີ, ຖ້າເປັນເຄື່ອງຂາຍເຄື່ອງສຳອາງ ເຄື່ອງຫຍັງ ເຮົາກໍໃສ່ສຸຂະພາບ ແລະ ຄວາມງາມ ແລະ ສົມມຸດເຮົາເປັນຮ້ານຄ້າ ເຮົາກໍໃສ່ຮ້ານຄ້າຂອງຊຳ. ດຽວນີ້ເຮົາຈະເລືອກນັກດົນຕີ ສ້າງ ໂປຣໂມດສິນຄ້າ ແລະ ບໍລິການຂອງຄຸນ ເນື້ອຫາ ແລະ ສ້າງເນື້ອຫາ. ແຕ່ເຮົາໃສ່ຄຸນສ້າງເພຈແລ້ວ ຂໍ້ຄຳອະທິບາຍ ສ້າງເນື້ອຫາ ແລະ ເຊື່ອມຕໍ່ກັບແຟນໆ. ເຮົາໃສ່ຕົວນີ້ເນາະ ໃສ່ຕົວໃດກໍໄດ້. ເຊີນເພື່ອນຂອງຄຸນ ແລ້ວເຮົາຈະເຊີນຜູ້ໃດກໍໄດ້. ສ່ຳນີ້ກໍແລ້ວແລ້ວເນາະ. ຖ້າເຮົາຈະໃສ່ໜ້າປົກ ເຮົາກໍໄປເຮັດໜ້າປົກໃໝ່ເນາະ. ວິທີການສ້າງແຟນເພຈເນາະ ເຮົາຈະສະຫຼັບໃສ່ເພຈສ່ວນຕົວກໍໄດ້ເນາະ. ເຟສສ່ວນຕົວ ຖ້າເຮົາຈະໃສ່ເພຈກໍໄດ້ເນາະ. ວິທີການສ້າງເພຈ ຖ້າເຮົາຈະໂພສວິດີໂອ ໂພສຮູບ ໂພສຫຍັງກໍໂພສໄດ້ເນາະ ງ່າຍໆເນາະ. ສ່ຳນີ້ກໍແລ້ວແລ້ວເນາະ. ຖ້າສົມມຸດເຮົາຈະໃສ່ໜ້າປົກ ເຮົາກໍສ້າງໜ້າປົກ ແລ້ວກໍໃສ່ໜ້າປົກນະ. ຕອນນີ້ເຮົາຍັງບໍ່ທັນສ້າງໜ້າປົກເທື່ອເນາະ. ຖ້າໃສ່ ເຮົາກໍໃສ່ແບບນີ້ກໍໄດ້. ສົມມຸດວ່າໃສ່ຕົວນີ້ ນີ້ ລອງ ເຮົາກໍໂພສວິດີໂອ ໂພສຫຍັງລົງໄດ້ຕາມສະບາຍເນາະ. ຖ້າຄລິບນີ້ມີປະໂຫຍດໃຫ້ແກ່ທ່ານ ຢ່າລືມຝາກກົດໄລ ກົດແຊ ກົດຕິດຕາມຊ່ອງຢູທູບ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປ. ຂໍຂອບໃຈ.